ຳລາຍການໂດຍ ໂຮງງານເຫຼັກ VKK ອຸດສາຫະກຳຈຳກັດ, ສິນຄ້າຊາວລາວມາດຕະຖານສາກົນ, ເຫັດໝື່ນປີ ສຸດຍອດສະໝຸນໄພລາວ, ຜະລິດ ແລະ ຈຳໜ່າຍໂດຍ ສູນສົ່ງເສີມຜະລິດຕະພັນລາວປອດສານພິດ, ຮ້ານຄຳພູວົງ, ຄຳດີ ມີຄຸນນະພາບ, ບໍລິການທີ່ມາຈາກໃຈ, ສຸບິນຕັດຫຍິບ, ສວຍງາມຢ່າງມີລະດັບ, ເນລະມິດໄດ້ທີ່ຮ້ານສຸບິນຕັດຫຍິບ. ທຸກເລື່ອງລາວທີ່ເປັນອາຊີບ, ທຸກເລື່ອງລາວທີ່ເປັນລາຍໄດ້, ພົບຢູ່ໃນລາຍການອາຊີບນີ້ກໍດີ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັບລາຍການອາຊີບນີ້ກໍດີໃນອາທິດນີ້. ບໍ່ວ່າຈະເປັນອາຊີບໃດທີ່ພວກເຮົາຈະນຳສະເໜີນັ້ນ, ລ້ວນແລ້ວແຕ່ແມ່ນອາຊີບທີ່ດີ ແລະ ເປັນອາຊີບທີ່ພັດທະນາສັງຄົມລາວເຮົາໃຫ້ກ້າວໄກ. ໃນມື້ນີ້ພວກເຮົາມາຢູ່ກັບຄອບຄົວຄອບຄົວໜຶ່ງ ເຊິ່ງເພິ່ນຍຶດຖືອາຊີບໃນການຊາກແຫ້ງເນາະ, ເປັນອາຊີບທີ່ສຸດຈະລິດ, ອາດຈະເວົ້າໄດ້ວ່າເປັນອາຊີບທີ່ບໍ່ຫຼູຫຼາ, ແຕ່ວ່າເປັນອາຊີບໜຶ່ງທີ່ເປັນອາຊີບທີ່ບໍລິສຸດ ແລະ ເຮັດດ້ວຍຈິດໃຈຄວາມຮັກຄວາມມັກ ເພື່ອສ້າງສາພັດທະນາສະຖານະຄອບຄົວ ຈາກພື້ນຖານໃຫ້ມາເປັນເສດຖະກິດໄດ້. ໃນຕອນນີ້ຂ້າພະເຈົ້າກໍຢູ່ກັບຄອບຄົວດາລາເພັດຊາກແຫ້ງ. ຂໍສະບາຍດີ. ສະບາຍດີ. ເຈົ້າ. ກ່ອນອື່ນຢາກໃຫ້ທາງຄອບຄົວດາລາເພັດນີ້ແນະນຳຕົວເອງເນາະ, ເລີ່ມຈາກພໍ່ໄປ. ເຈົ້າ. ອັນນີ້ຊື່ ຈອນຈາງ ຈອນ ເຊນ ເຈົ້າ ນາມສະກຸນເຊນ. ອັນນີ້ແມ່ຕິມ. ອັນນີ້ແມ່ທິມ. ເຈົ້າ. ອັນນີ້ນາມສະກຸນແຊງ. ເຈົ້າ. ສະບາຍດີ ຂ້າພະເຈົ້າຊື່ດວງພະຈັນ ແກ້ວມະນີເນາະ, ເປັນຜູ້ສືບທອດທຸລະກິດດາລາເພັດຊາກແຫ້ງ ຂອງຮ້ານດາລາເພັດຊາກແຫ້ງ. ເຈົ້າ. ເຈົ້າ ສະບາຍດີ ຂ້າພະເຈົ້າທ້າວສັນຕິໄຊເນາະ ເປັນເຂີຍຮ້ານດາລາເພັດຊາກແຫ້ງ. ເຈົ້າ. ເຈົ້າ. ນັ້ນກໍຄືຄອບຄົວດາລາເພັດຊາກແຫ້ງເນາະ. ປະຫວັດຄວາມເປັນມາຂອງຮ້ານດາລາເພັດຊາກແຫ້ງນີ້ ເຮົາເລີ່ມຕົ້ນຈາກຈຸດໃດ ເຮົາຈຶ່ງມາເຮັດວຽກຊາກແຫ້ງນີ້? ທຸລະກິດນີ້ແມ່ນແມ່ດາລາເພັດເປັນຄົນກໍ່ຕັ້ງຂຶ້ນມາເນາະ. ເພິ່ນນັ້ນມັກຮັກໃນການງານບໍລິການຊັກຜ້າ ເພາະວ່າເພິ່ນກໍເປັນແມ່ເຮືອນແມ່ຊານເນາະ, ເພິ່ນກໍຢາກ ເລີຍມັກໃນອາຊີບຕົວນີ້. ເພິ່ນເຫັນວ່າອາຊີບຕົວນີ້ໄດ້ຢູ່ກັບຄອບຄົວ ໄດ້ເປັນອາຊີບສຸດຈະລິດ ແລ້ວກະເປັນງານບໍລິການທີ່ເຮັດໃຫ້ຄອບຄົວໄດ້ມີຢູ່ມີກິນໃນທຸກມື້ນີ້ເນາະ. ເພິ່ນກໍເລີຍມັກໃນອາຊີບນີ້. ເຖິງແມ່ນວ່າຄົນອື່ນຈະມອງວ່າອາຊີບບໍລິການຊັກເຄື່ອງອາດຈະເປັນອາຊີບທີ່ຕ່ຳຕ້ອຍ ຫຼື ບໍ່ມີການພັດທະນາ, ແຕ່ວ່າເປັນອາຊີບທີ່ເຮັດໃຫ້ທຸກໆຄົນມີວຽກເຮັດງານທຳ, ບໍ່ວ່າຈະເປັນລູກຫຼານເນາະ ທີ່ມາອາໄສຢູ່ນຳ ມີລາຍຮັບ ມີລາຍໄດ້ທີ່ໝັ້ນຄົງ, ເຖິງຈະບໍ່ຫຼາຍ ແຕ່ກໍພໍກຸ້ມຢູ່ກຸ້ມກິນ, ແລ້ວກໍໄດ້ສົ່ງຂ້າພະເຈົ້າກັບເຂີຍໄດ້ຮຽນໜັງສືເນາະ. ເຈົ້າ ແລະ ກ່ອນທີ່ເລີ່ມຕົ້ນນີ້ ເຮົາແມ່ນເລີ່ມຕົ້ນຈາກຈຸດໃດ ຫຼືວ່າເລີ່ມເຮັດຮ້ານນີ້ມາແຕ່ຢູ່ໃສມາກ່ອນ? ເລີ່ມແຕ່ປີ 95 ເນາະ, ແບບວ່າເລີ່ມຈາກຈຸດສູນ ໂດຍທີ່ບໍ່ມີຫຍັງ, ແຕ່ວ່າເພິ່ນກະດ້ວຍຫົວໃຈຮັກຂອງເພິ່ນເນາະ, ເພິ່ນກະນຳພາຄອບຄົວຈົນມາຮອດຈຸດນີ້ໄດ້. ສະໄໝກ່ອນເນາະ ເພິ່ນນະເປີດຮ້ານຢູ່ຖະໜົນສາມແສນໄທ, ແຕ່ວ່າດ້ວຍສະພາບແວດລ້ອມ ແລ້ວກະການຊ່ວງຊິງດ້ານສະຖານທີ່, ດັ່ງນັ້ນຈຶ່ງເຮັດໃຫ້ແມ່ຂ້າພະເຈົ້ານະ ໄດ້ຂະຫຍາຍທຸລະກິດອອກມາເຮັດຢູ່ເມືອງສີສັດຕະນາກ ທີ່ໃສ່ຊື່ວ່າຮ້ານດາລາເພັດຊາກແຫ້ງ. ເຈົ້າ. ເຈົ້າ ຕັ້ງກວ່າ 30 ກວ່າປີເນາະ. 30 ປາຍປີ. ເຈົ້າ. ໃນການກໍ່ຕັ້ງຮ້ານຫັ້ນ ເຮົາມາຕັ້ງຢູ່ຈຸດນີ້ເລີຍບໍ່ ຫຼືວ່າເຮົາໄດ້ມີການໄປເປີດຢູ່ໃສມາກ່ອນ? ຫຼາຍບ່ອນ ເພາະວ່າຫຍັງ ວ່າດ້ວຍຄວາມສະດວກ ແລະ ກະສະຖານທີ່ ເພາະວ່າພວກເຮົາເປັນງົບປະມານທີ່ມີທຶນໜ້ອຍ ແລ້ວເຮົາກະເປັນຄົນທີ່ຕ່າງແຂວງ ບໍ່ມີພື້ນຖານມາກ່ອນເນາະ, ເລີ່ມຈາກສູນ. ບ່ອນໃດທີ່ວ່າເພິ່ນໃຫ້ເຊົ່າບ້ານແຄມທາງ ເຮົາກໍໄປເຊົ່າເພິ່ນຢູ່. ແຕ່ໃນເມື່ອເວລາມັນຜ່ານໄປເນາະ ແບບວ່າເຫັນທຸລະກິດໄປໄດ້ດີ ກໍບໍ່ເອີ້ນວ່າທຸລະກິດດອກ ງານບໍລິການຂອງເຮົາເນາະ ໄປໄດ້ດີ ກໍສະພາບຫ້ອງແຖວ ເຈົ້າຂອງຫ້ອງແຖວເພິ່ນກໍອາດຈະກົດດັນລາຄາເລື່ອງຂຶ້ນຄ່າເຊົ່າເຮົາເນາະ, ຈຳເປັນຕ້ອງໄດ້ຍ້າຍມາຕະຫຼອດເນາະ. ການທີ່ຍ້າຍມານີ້ກະສາມບ່ອນ ສີ່ ເຖິງຢູ່ຈຸດນີ້ເລີຍ, ຈົນວ່າມາຮອດປັດຈຸບັນນີ້ ເຮົາມີຮ້ານເປັນຂອງພວກເຮົາເອງເນາະ ໂດຍທີ່ບໍ່ໄດ້ເຊົ່າເພິ່ນຢູ່. ເຈົ້າ. ໂດຍ ຢາກໃຫ້ເລົ່າຄືນວ່າ ທຳອິດຮ້ານເຮົາຢູ່ໃສເນາະ ແລ້ວກະຍ້າຍມາຈັກບ່ອນ ສາມສີ່ບ່ອນນີ້ ຢູ່ບ່ອນໃດແດ່? ບາງຄົນ ອາດຈະບໍ່ຮູ້ເນາະ ຜູ້ຊົມບາງຄົນອາດຈະວ່າ ຮູ້ແຕ່ຮ້ານດາລາເພັດຢູ່ສາຂານີ້ເນາະ ໂດຍ ແຕ່ວ່າຜູ້ທີ່ເຄີຍໃຊ້ບໍລິການໃນເມື່ອກ່ອນນີ້ ໂດຍ ເພິ່ນອາດຈະວ່າ ແມ່ນເດ້ ຮ້ານນີ້ເນາະ. ແມ່ເຮົາມາກໍ່ຕັ້ງ ແມ່ດາລາເພັດເນາະ ເປັນຜູ້ກໍ່ຕັ້ງມາທຳອິດແມ່ນເລີ່ມຈາກສະພານທອງເນາະ ຢູ່ແຖວຂ້າງປ້ຳນ້ຳມັນເນາະ ແລ້ວຕໍ່ມາເພິ່ນກະຍ້າຍມາອີກເນາະ ມາຢູ່ໜ້າໂຮງໝໍ 103 ແລ້ວຫຼັງຈາກນັ້ນດ້ວຍສະຖານທີ່ບໍ່ອຳນວຍ ເພິ່ນກະຍ້າຍມາຢູ່ອີກຢູ່ໂສດປູຫຼວງ ແຕ່ວ່າການບໍລິການຂອງເພິ່ນຢູ່ໂສດປູຫຼວງແມ່ນໃຊ້ເວລາຢູ່ປະມານ 17 ປີ ທີ່ວ່າດົນກວ່າເບິດໝູ່ຢູ່ຫັ້ນເນາະ ແລ້ວຈັ່ງເຮົາມາເປີດສາຂາທີສອງແມ່ນຢູ່ຕະຫຼາດສວນມອນ ຂ້າງຕະຫຼາດສວນມອນນີ້ລະເຈົ້າ. ຖືວ່າ ໂດຍ ເຈົ້າ ກວ່າ 17 ປີທີ່ຢູ່ໂສດປູຫຼວງ ໂດຍ ເນາະ ແມ່ນໃຊ້ເວລາດົນ ໃຊ້ເວລາດົນ ໂດຍ ດົນທີ່ສຸດເນາະ ໂດຍ ແລ້ວຈັ່ງມາເປີດຮ້ານຢູ່ ຕະຫຼາດ ຂ້າງຕະຫຼາດສວນມອນ ໂດຍ ກໍປະມານ 6 ປີ ລວມໆແລ້ວກໍ 23 ປີແລ້ວ 23 ປີ ບ່ອນທີ່ຍ້າຍມາອີກກໍປະມານປີລະສອງບ່ອນເນາະ ເຈົ້າ 2 ປີສອງເທື່ອເນາະ ເຈົ້າ ປີໜຶ່ງສອງປີ ບ່ອນລະ 2 ປີ ເຈົ້າ ຕົກລົງກໍປະມານ 27 28 ປີເນາະ ເຈົ້າ 20 ກວ່າປີ 20 ກວ່າປີ ເຈົ້າ ແລ້ວຜ່ານການບໍລິການນີ້ເນາະ ເພາະວ່າແນ່ນອນຢູ່ແລ້ວວ່າປະຊາຊົນຜູ້ໃຊ້ບໍລິການນີ້ ມີຫຼາຍຈິດຫຼາຍໃຈ ມີຫຼາຍແນວຄວາມຄິດ ບາງຄົນກໍມັກ ບາງຄົນອາດຈະບໍ່ມັກນີ້ ເຮົາໄດ້ຜ່ານຜ່າອຸປະສັກຈຸດນັ້ນຈັ່ງໃດແດ່? ກໍເວົ້າເລື່ອງການຜ່ານອຸປະສັກເນາະ ເຈົ້າ ທຸກຢ່າງເລີຍຊະ ບໍ່ວ່າຈະເຮັດຫຍັງກໍຕ້ອງມີອຸປະສັກ ແຕ່ວ່າອຸປະສັກຂອງພວກເຮົາກໍຄືດັ່ງທີ່ຄອບຄົວເລົ່າມາເນາະວ່າ ໜຶ່ງກໍຄືການສະຖານທີ່ເປີດຮ້ານເນາະ ເຮົາກໍຊິເຊົ່າເພິ່ນຢູ່ວ່າຊະ ແລ້ວກໍຕ້ອງມີການປ່ຽນແປງ ເພາະວ່າມີການເຄື່ອນຍ້າຍຫຼາຍໆຢ່າງວ່າຊະ ແລ້ວກໍເລື່ອງທຶນຮອນ ອຸປະສັກ ເຈົ້າ ໃຫ້ຈົນມາຮອດປັດຈຸບັນ ໄດ້ມີສະຖານທີ່ເປັນຂອງຕົວເອງ ກໍຖືວ່າເຮົາສາມາດຜ່ານມັນມາໄດ້ວ່າຊະ. ເຈົ້າ ແບບເຄີຍບໍ່ ແບບວ່າໃນການເຮົາປະຕິບັດພາລະຂອງຄອບຄົວເຮົານີ້ ຈົນມີມື້ໜຶ່ງບໍ່ທີ່ວ່າເຮົາຈົນໄດ້ລົ້ມລຸກຄຸກຄານບໍ່ ຫຼືວ່າຖືວ່າຕົວເອງເລີ່ມຈາກສູນຂຶ້ນມາບໍ່ ມີບັນຫາແນວນັ້ນບໍ່ ຫຼືວ່າມີລູກຄ້າບໍ່ ເພິ່ນມາຕິມາຊົມບໍ່ ໃນການບໍລິການຂອງເຮົາດີຫຼືບໍ່ດີຈັ່ງໃດ? ຢາກໃຫ້ເລົ່າປະສົບການສູ່ທ່ານຜູ້ຊົມໃຫ້ຟັງຕື່ມອີກໜ້ອຍໜຶ່ງ. ໂຕນີ້ບັນຫາໂຕເລື່ອງລູກຄ້າເນາະ ທຸກໆຢ່າງເນາະ ບໍ່ວ່າອາຊີບໃດກໍຕ້ອງປະສົບບັນຫາເລື່ອງການບໍລິການດ້ວຍຄວາມຫຍຸ້ງຍາກ ຫຼືວ່າການຕຳໜິຕິຊົມ ແຕ່ວ່າໂຕນັ້ນບໍ່ໄດ້ເປັນອຸປະສັກເຮັດໃຫ້ຄອບຄົວຂອງພວກເຮົາເນາະ ວ່າມີຈິດໃຈທໍ້ຖອຍ ຫຼືວ່າຕຳໜິ ຕຳຄ່ອຍນ້ອຍໃຈຕົວເອງເນາະ ແຕ່ຈະເປັນແຮງຜັກດັນເຮັດໃຫ້ເຮົາມີກຳລັງສູ້ຕໍ່ໄປວ່າ ຄຳຕຳໜິຕິຊົມຂອງລູກຄ້າ ຄືປະສົບການທີ່ດີ ເຮັດໃຫ້ຄອບຄົວພວກເຮົາຜ່ານຜ່າອຸປະສັກຈົນມາຮອດມື້ນີ້ໄດ້. ແຕ່ກໍຢາກຂອບໃຈລູກຄ້າຫຼາຍໆຄົນເນາະ ງານບໍລິການບໍ່ວ່າຈະເລື່ອງໃດກໍຢ່າເນາະ ຖ້າລູກຄ້າກໍຄືລູກຄ້າຄົນທີ່ສຳຄັນສຳລັບເຮົາ ຄຳຊົມຂອງເພິ່ນກໍຄືຂໍ້ບົກຜ່ອງຂອງເຮົາ ຫຼືຄຳຕຳໜິຕິຊົມ ເພື່ອເຮັດໃຫ້ເຮົາສາມາດແກ້ໄຂບັນຫານັ້ນ ເພື່ອເຮັດໃຫ້ລູກຄ້າຖືກໃຈໄດ້. ເຈົ້າ ດັ່ງເຮົາຮູ້ມາແລ້ວເນາະວ່າ ຮ້ານດາລາເພັດຊັກແຫ້ງ ບາງຄົນອາດຈະບໍ່ຮູ້ວ່າ ຊັກແຫ້ງກໍຊິມີແຕ່ຊັກແຫ້ງເນາະ ແຕ່ວ່າຢາກໃຫ້ສັນຕິໄຊນີ້ເວົ້າຕື່ມອີກໜຶ່ງວ່າ ການຊັກແຫ້ງຂອງເຮົາມີບໍລິການປະເພດໃດແດ່ ມີຫຍັງແດ່ເນາະ? ເຈົ້າ ການບໍລິການທາງຮ້ານເຮົາເນາະ ກໍແຕ່ວ່າທຸກຢ່າງເລີຍຊະ ຄົບວົງຈອນເລີຍຊະ ອາດຈະໄປນອກສະຖານທີ່ ຫຼືວ່າໃນສະຖານທີ່ ຫຼືວ່າແລ້ວແຕ່ລູກຄ້າສະດວກເນາະ ເຮົາຈະມີໃຫ້ບໍລິການຄົບວົງຈອນເລີຍຊະ ໄປຕິດຕັ້ງເຊິ່ງຜ້າກ້າງ ສາມາດໄປຮັບມາຈາກເຮືອນ ແລ້ວກໍຊັກແລ້ວເອົາໄປສົ່ງຕິດຕັ້ງໃຫ້ພ້ອມຮຽບຮ້ອຍ ກໍຄືວ່າ ເພາະວ່າເປັນສະຖານທີ່ໃດເຮົາກໍຮັບໃຫ້ບໍລິການເບິດເນາະ ຄືວ່າເປັນເຮືອນຢູ່ ເຮືອນເຊົ່າ ຫ້ອງລ້າງ ຫ້ອງລ້າງ ຫ້ອງການ ສະຖານທູດອີ່ຫຍັງ ເຮົາກໍຮັບໃຫ້ບໍລິການໝົດວ່າຊັ້ນຊະ. ນັ້ນກໍຖືວ່າເປັນວຽກບໍລິການຂອງທາງຮ້ານດາລາເພັດຊັກແຫ້ງຂອງເຮົາເນາະ. ເມື່ອກ່ອນທີ່ເຮົາເລີ່ມຕົ້ນເຂົ້າມາບໍລິຫານ ເຮົາເລີ່ມຕົ້ນຈາກຈຸດໃດ? ມີຈັກຮ້ານ? ມີພະນັກງານໜ້ອຍຫຼາຍສ່ຳໃດ? ແລ້ວມາຮອດປັດຈຸບັນນີ້? ສະໄໝແຕ່ກີ້ ແຕ່ພໍ່ແຕ່ແມ່ເຮັດເນາະ ອາດຈະເປັນແບບວ່າຄອບຄົວ ອາດຈະມີຜູ້ຊ່ວຍຢູ່ປະມານສອງສາມຄົນເນາະ ແຕ່ວ່າມາເຖິງຂັ້ນເຂີຍເພິ່ນພາມາບໍລິການເນາະ ມາເຮັດ ເພິ່ນເຂົ້າໃຈລົງເລິກ ຖ້າວຽກງານໂຕນີ້ແມ່ນໝາຍເຖິງວ່າການກຳແໜ້ນບັນຊີ ແລ້ວກະເຂົ້າໃຈຈຸດພິເສດຂອງລູກຄ້າ ຈັ່ງຂະຫຍັບຂະຫຍາຍມາຮອດສອງຮ້ານເນາະ ແຕ່ເປັນຊື່ແມ່ເໝືອນເດີມ ຄືຮ້ານດາລາເພັດຊັກແຫ້ງ ສາຂາ 1 ຢູ່ສົບຫຼວງ ດາລາເພັດຊັກແຫ້ງ ສາຂາ 2 ແມ່ນຂ້າງຕະຫຼາດສວນມອນ ເຈົ້າ. ມີພະນັກງານທັງໝົດກະປະມານ 18 ຄົນ ດັ່ງນັ້ນກະ ມີຊ່າງສີມືອາຊີບທີ່ເປັນຊ່າງຫຼັກກໍປະມານແປດຄົນ, ກາຍນັ້ນກໍຈະເປັນລາຍຍ່ອຍອອກໄປ. ຈາກຈຸດເລີ່ມຕົ້ນພໍ່ແມ່ເປັນຜູ້ກໍ່ຕັ້ງ ເຈົ້າ ມາຮອດປັດຈຸບັນນີ້ ຖືວ່າຂະຫຍາຍໂຕ ຂະຫຍາຍໂຕ ເຈົ້າ ໄດ້ຫຼາຍເນາະ. ເຈົ້າ. ຖືວ່າເຮົາສາມາດປະກອບສ່ວນຊ່ວຍສ້າງອາຊີບໃຫ້ພະນັກງານຂອງເຮົາ ເຈົ້າ ໄດ້ຕັ້ງ 10 ກວ່າຄົນ. ເຈົ້າ. ແລ້ວມາຖາມເຖິງອະນາຄົດເຮົາເດ ເຮົາໄດ້ຕັ້ງເປົ້າໝາຍອັນໃດບໍ່ ເພື່ອວ່າຈະຂະຫຍັບຂະຫຍາຍ ຫຼືວ່າພັດທະນາດາລາເພັດຊັກແຫ້ງຂອງເຮົານີ້ເນາະ? ຢາກໃຫ້ທ່ານເວົ້າຕື່ມ. ຖ້າໃນນາມທີ່ຄອບຄົວຂ້າພະເຈົ້າເນາະ ເປັນຄົນທີ່ແບບວ່າ ຄືວ່າເສດຖະກິດພໍພຽງ ດ້ວຍງານບໍລິການແບບໃດກໍຢ່າເນາະ ຖ້າເຮົາເປີດຫຼາຍສາຂາຫຼາຍ ແຕ່ເຮົາບໍ່ມີຄວາມຮັບຜິດຊອບ ຫຼືເຮົາບໍ່ໄດ້ລົງເລິກເຖິງ ເປີດຫຼາຍສາຂາແຕ່ບໍ່ມີຄຸນນະພາບ. ດັ່ງນັ້ນຂ້າພະເຈົ້າວ່າແຄ່ສອງສາຂານີ້ກະພຽງພໍສຳລັບຂ້າພະເຈົ້າ ເພາະວ່າວຽກງານບໍລິການນີ້ກະຄືວ່າເຮົາເປັນເຈົ້າຂອງຮ້ານ ເຮົາຕ້ອງໄດ້ລົງເລິກ ເພື່ອເອົາໃຈລູກຄ້າ ເພື່ອເຂົ້າເຖິງເປົ້າໝາຍຂອງລູກຄ້າ. ເພາະວ່າຄະຕິ ຫຼືວ່ານິຍາມຂອງຄອບຄົວຂ້າພະເຈົ້າ ຄືວ່າດ້ານການບໍລິການນີ້ ໝາຍເຖິງວ່າການຮັກສາລູກຄ້າເກົ່າຍາກທີ່ສຸດ ດີກວ່າການຫາລູກຄ້າໃໝ່ ມັນງ່າຍທີ່ສຸດເຈົ້າ. ເຈົ້າ ຖືວ່າເຮົາບໍ່ຂະຫຍາຍສາຂາ ແຕ່ວ່າເຮົາກໍຍັງເນັ້ນຄຸນນະພາບ ຮັກສາຄຸນນະພາບ ເຈົ້າ ເຈົ້າ ເພາະວ່າ ເນັ້ນການບໍລິການ ເນັ້ນການບໍລິການເຈົ້າ. ເຂົ້າໃຈວ່າຄືຄຳໜຶ່ງທີ່ເພິ່ນວ່າ ລູກຄ້າຄືພະເຈົ້າແຫຼະ. ເຈົ້າ. ເຮົາຕ້ອງເຮັດແນວໃດທີ່ຈະຮັກສາລູກຄ້າຂອງເຮົາໃຫ້ ໃຫ້ໄດ້ຢູ່ດົນທີ່ສຸດເຈົ້າ. ເຈົ້າ ແລ້ວໃນທ້າຍນີ້ເນາະ ກໍຢາກໃຫ້ທາງພໍ່ແມ່ເນາະ ຊິວ່າອວຍພອນກໍໄດ້ເນາະ ຫຼືວ່າ ອວຍພອນ ຝາກເຖິງລູກເຕົ້າທັງສອງນີ້ວ່າ ໃນການເຮັດວຽກບໍລິຫານ ຫຼືວ່າເຮັດວຽກການບໍລິການນີ້ ຊິມີຄວາມຄິດຈັ່ງໃດ ຫຼືວ່າຊິມີແນວທາງແນວໃດ ຢາກໃຫ້ພໍ່ແມ່ຝາກ ລວມເຖິງທ່ານຜູ້ຊົມກໍໄດ້ເນາະ. ເຈົ້າ. ກໍຢາກຂໍຂອບໃຈພີ່ນ້ອງທີ່ວ່າມາຊັກແຫ້ງນຳພວກລູກນີ້ ແລ້ວກໍລູກເຕົ້າກໍສືບຕໍ່ໆມາ ເພິ່ນກໍມີຜົນງານດີຫຼາຍ. ຜູ້ເປັນພໍ່ເປັນແມ່ນີ້ກໍພູມໃຈນຳລູກ ເຖິງວ່າຊິເຮົາເຮັດດ້ວຍເຫື່ອດ້ວຍແຮງເຮົາ ຫາກິນໄປດ້ວຍສຸດຈະລິດ ລູກເຕົ້າກໍຍັງສູ້ຊົນໄດ້ນະ. ພໍ່ແມ່ເປັນພໍ່ເປັນແມ່ກໍພູມໃຈນຳລູກ ແຕ່ວ່າຂໍຂອບໃຈນຳພີ່ນ້ອງທີ່ວ່າມາຊັກແຫ້ງ ແລ້ວກໍໃຫ້ບໍລິການຂອງພວກລູກຜູ້ຂ້ານີ້ ກໍຂອບໃຈຫຼາຍໆ ທີ່ມີນ້ຳໃຈມາອຸດໜູນຊ່ອຍຊີວິດຂອງເພິ່ນໃຫ້ດີຂຶ້ນໄດ້. ຜູ້ເປັນພໍ່ເປັນແມ່ກໍພູມໃຈ. ອັນນີ້ກໍຂໍຂອບໃຈກັບທ່ານຜູ້ຊົມທັງຫຼາຍທີ່ໄດ້ມາເປັນແຂກ ມາຮັບ ມາບໍລິການພວກລູກໃຫ້ດີຂຶ້ນຫຼາຍກວ່າເກົ່າ. ແມ່ກໍດີໃຈ ຂໍຂອບໃຈ. ເຈົ້າ ທ່ານຜູ້ຊົມເນາະ ນັ້ນກໍຄືຄຳເວົ້າຈາກຈິດໃຈຂອງຜູ້ເປັນແມ່ຕໍ່ໃຫ້ລູກໃຫ້ຫຼານ. ທ່ານຜູ້ຊົມ ທຸກຄົນຈະເຮັດວຽກອັນໃດ ຈະເຮັດອາຊີບໃດ ການບໍລິການທີ່ມາຈາກໃຈ ຫຼືວ່າຈະເຮັດໃນສິ່ງໃດເພື່ອໃຫ້ປະສົບຜົນສຳເລັດ ນັ້ນກໍຄືເກີດຈາກຄວາມຈິງໃຈ. ແມ່ນ. ເຈົ້າ. ເຈົ້າ. ແມ່ນເຈົ້າ. ນີ້ແຫຼະ ຄອບຄົວດາລາເພັດເພິ່ນຍຶດຖືມາຄູ່ກັບຄຸນນະພາບນັ້ນເອງ. ທ່ານຜູ້ຊົມ ມາຮອດນີ້ເວລາຂອງທາງລາຍການອາຊີບນີ້ກໍດີ ກໍໃກ້ຈະໝົດເວລາລົງແລ້ວ. ກໍຕ້ອງຂໍຂອບໃຈກັບຜູ້ໃຫ້ການສະໜັບສະໜູນ. ສະບາຍດີ, ຂ້າພະເຈົ້າ ພູວົງ ພາມິສິດ ປະທານຂອງຮ້ານຄ້າພູວົງ. ມື້ນີ້ຂ້າພະເຈົ້າມາແຈ້ງຂ່າວບັນດາທ່ານຮູ້ວ່າ ເຮົາຈະມີຊິງໂຊກລາງວັນໃຫຍ່ໃນປີ 2019 ນີ້. ແມ່ນແລ້ວທ່ານຜູ້ຊົມ, ກັບມາອີກຄັ້ງກັບມະຫະກຳການແຈກໂຊກຈາກຮ້ານຄຳພູວົງ. ພົບກັບກິດຈະກຳຄຳພູວົງລຸ້ນໂຊກຕະຫຼອດປີ 2019 ລຸ້ນໂຊກສອງຄັ້ງ. ໂຊກຊັ້ນທີໜຶ່ງ ພຽງແຕ່ທ່ານຊື້ຄຳຄົບທຸກໆ 2 ສະຫຼຶງ ຮັບບັດຊິງໂຊກ, ລຸ້ນຮັບຄຳທຸກໆ 2 ອາທິດ, ຄຳນ້ຳໜັກ 1 ສະຫຼຶງ ຈຳນວນສີ່ລາງວັນ ແລະ ໂຊກຊັ້ນທີສອງ ລຸ້ນຮັບລາງວັນໃຫຍ່ກາງ 30 ພຶດສະພາ 2019 ແລະ ທ້າຍປີ ເດືອນທັນວາ 2019 ຄຳນ້ຳໜັກ 5 ບາດ ສອງລາງວັນ, ຄຳນ້ຳໜັກ 1 ບາດ ແປດລາງວັນ, ຄຳນ້ຳໜັກ 2 ສະຫຼຶງ 12 ລາງວັນ, ຄຳນ້ຳໜັກ 1 ສະຫຼຶງ 12 ລາງວັນ ແລະ ລາງວັນອື່ນໆອີກຫຼາກຫຼາຍ. ເປີດຕົວກິດຈະກຳວັນທີ 15 ມີນາ 2019 ເປັນຕົ້ນໄປ. ສາຂາທີ່ຮ່ວມກິດຈະກຳ ໜຶ່ງ ສາຂາຕະຫຼາດເຊົ້າ, ສອງ ສາຂາໄອເຕັກມໍ, ສາມ ສາຂາວຽງຈັນເຊັນເຕີ, ສີ່ ສາຂາໄຊຍະບູລີ, ຫ້າ ສາຂາຕະຫຼາດໂພນໂຮງ, ຫົກ ຕະຫຼາດດາວເຮືອງປາກເຊ, ເຈັດ ສາຂາຕະຫຼາດວັງທອງ ຫຼື ຕິດຕາມນຳແຟນເພຈເຟສບຸກຮ້ານຄຳພູວົງໄດ້ເດີພີ່ນ້ອງ. VKK ອຸດສາຫະກຳຈຳກັດ ເປັນໂຮງງານຜະລິດເຫຼັກຮູບປະພັນ ແລະ ງານເຫຼັກທຸກຊະນິດທີ່ໄດ້ມາດຕະຖານສາກົນ ເຊັ່ນ ສັງກະສີເຄືອບສີກາຊ້າງສາມໂຕ, ແຜ່ນມຸງຫຼັງຄາເຫຼັກອາລູຊິງ ຄວາມຍາວບໍ່ຈຳກັດ ແລະ ແຜ່ນມຸງຮອງຊີແພັກ. ເຫຼັກຮູບປະພັນໂຕເຊ, ໂຕໂອ ແລະ ສີ່ຫຼ່ຽມທຸກຂະໜາດທຸກຊະນິດ. ນອກນັ້ນຍັງໄດ້ຜະລິດໂຄງສ້າງອາຄານເຫຼັກປະກອບ ນັອກດາວ ທັງນ້ອຍ ແລະ ໃຫຍ່ ຕາມແບບຂອງໂຄງການ. ສຳນັກງານຕັ້ງຢູ່ບ້ານສາຍລົມ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂທ 021265262 ແລະ 021261991. ສິນຄ້າລາວມາດຕະຖານສາກົນຕ້ອງ VKK. ທ່ານຜູ້ຊົມ, ໃນການປະກອບອາຊີບ ບໍ່ວ່າຈະເປັນອາຊີບໃດໆ, ຖ້າວ່າເຮົາມີຄວາມຕັ້ງໃຈ ແລະ ມີຄວາມມຸ່ງໝັ້ນໃນການເຮັດ ເພື່ອຈະເຮັດໃຫ້ສິ່ງໃດນັ້ນປະສົບຜົນສຳເລັດ, ນັ້ນບໍ່ແມ່ນຂອງຍາກເລີຍ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການອາຊີບນີ້ກໍດີ ກໍໝົດເວລາລົງແລ້ວ. ກ່ອນອື່ນກໍຕ້ອງຂໍຂອບໃຈຄອບຄົວດາລາເພັດ ສັກແຫ້ງເນາະ, ຂໍຂອບໃຈຫຼາຍໆ ທີ່ມາໃຫ້ຂໍ້ມູນ ຫຼືວ່າໃຫ້ແງ່ຄິດດີໆແກ່ສັງຄົມເຮົາ ເພື່ອວ່າໃຫ້ຜູ້ທີ່ບໍ່ທັນມີແນວຄິດຢາກປະກອບອາຊີບ ຫຼືວ່າຜູ້ທີ່ຢູ່ລ້າໆເນາະ ໃຫ້ມີແນວຄິດຢາກສ້າງເນື້ອສ້າງໂຕຂຶ້ນມາ ໃຫ້ມື້ໜຶ່ງຈະມີຊີວິດທີ່ດີຂຶ້ນ ຄືກັບຄອບຄົວດາລາເພັດ ສັກແຫ້ງເນາະ. ມາຮອດນີ້ເວລາຂອງເຮົາໝົດລົງແລ້ວທ່ານຜູ້ຊົມ, ພົບກັນໃໝ່ໃນອາທິດໜ້າ. ສະບາຍດີ. ສະບາຍດີ.